ມື້ນີ້ຊິພາທຸກຄົນມາຮັບຊົມສິນຄ້າຢູ່ປະເທດອັງກິດ ຫຼືວ່າຄ່າຄອງຊີບຢູ່ປະເທດອັງກິດໃນປີ 2025 ນີ້ວ່າຈະເປັນແນວໃດ. ຊີວິດການເປັນຢູ່ໃນປະເທດອັງກິດໃນປີ 2025 ນີ້ມີລາຄາຫຍັງເພີ່ມ ໄປຮັບຊົມກັນເລີຍ. ເລີ່ມຕົ້ນແມ່ນລາຄາໝາກແຕງໂມ ໝາກໜຶ່ງ 2 ປອນ 30 ເພັນ 64,400 ກີບ ເງິນບາດ 100 ບາດ. ລາຄານີ້ຄິດເປັນໜ່ວຍໜຶ່ງຕໍ່ລາຄາ. ໝາກເມລອນ 1 ປອນ 89 ເພັນ 54,528 ກີບ 83 ບາດ. ລາຄານີ້ຕໍ່ໜ່ວຍຕໍ່ໝາກເທົ່ານັ້ນ. ໝາກມ່ວງລາຄາ 95 ເພັນ ເປັນເງິນບາດ 41 ບາດ ເງິນກີບປະມານ 27,000 ກີບ. ລາຄາສະມາຊິກ 9 ເພັນ ເງິນບາດ 34 ບາດ ຄິດເປັນເງິນກີບປະມານ 22,000 ກີບ. ຕໍ່ມາ ອະງຸ່ນລາຄາ 2 ປອນ ເງິນກີບປະມານ 57,000 ກີບ ເງິນບາດປະມານ 88 ບາດ ຕໍ່ແພັກເທົ່ານັ້ນ. ໝາກກ້ຽງລາຄາເຕັມຢູ່ທີ່ 1 ປອນ 19 ເພັນ ເງິນບາດປະມານ 52 ບາດ ເງິນກີບປະມານ 34,000 ກີບ. ລາຄາສະມາຊິກ 25,000 ບາດ ປະມານ 39 ບາດ. ແອັບເປິ້ນລາຄາເຕັມຢູ່ທີ່ 1 ປອນ 70 ເພັນ ເງິນບາດປະມານ 78 ບາດ ເງິນກີບປະມານ 51,000 ກີບ. ລາຄານີ້ແມ່ນ Bourbon-Beige Apple Strawberry ໝາກສະຕໍເບີຣີຊິມີຢູ່ສາມຂະໜາດ, ຂະໜາດນ້ອຍ, ຂະໜາດກາງ, ຂະໜາດໃຫຍ່. ຂະໜາດກາງລາຄາ 2 ປອນ 25 ເພັນ ຄິດເປັນເງິນກີບລາຄາປະມານ 64,000 ກີບ ຫຼື 99 ບາດ. ແພັກໃຫຍ່ລາຄາຈະຖືກຢູ່ປະມານ 3 ປອນ 30 ເພັນ ປະມານ 145 ບາດ ຫຼືເງິນກີບປະມານ 95,000 ກີບ. ລາຄານີ້ຢູ່ໃນແພັກມີໝາກສະຕໍເບີຣີປະມານ 10 ໜ່ວຍຕໍ່ແພັກ ເຊິ່ງຈະຫາຊື້ໄດ້ໃນເມື່ອລະດູໃບໄມ້ປົ່ງ. ໝາກແພເປັນຜົນລະໄມ້ຫວານ ລາຄາຢູ່ປະມານ 2 ປອນ ເປັນເງິນກີບ 57,000 ກີບ ເງິນບາດ 88 ບາດ ປະມານນີ້. ຢູ່ໃນແພັກຈະມີປະມານສີ່ເຖິງຫ້າໜ່ວຍ ເຊິ່ງລາຄານີ້ຫາຊື້ໄດ້ຕະຫຼອດປີຢູ່ໃນຫ້າງ. ໝາກກ້ວຍອໍແກນິກລາຄາເຕັມ 1 ປອນ 50 ເພັນ ເງິນບາດປະມານ 66 ບາດ ເງິນກີບປະມານ 43,000 ກີບ. ລາຄາສະມາຊິກ 1 ປອນ 35 ເພັນ ເງິນບາດປະມານ 59 ບາດ ເງິນກີບປະມານ 38,000 ກີບ.